ມື້ນີ້ປູຢູ່ທີ່ວັດພະທາດໂພນເນາະ. ພະທາດໂພນແມ່ນຢູ່ເມືອງໄຊພູທອງ ແຂວງສະຫວັນນະເຂດ ເຊິ່ງຫ່າງຈາກຕົວເມືອງປະມານ 50 ກິໂລແມັດເນາະ. ພະທາດໂພນນີ້ກໍເປັນສະຖານທີ່ສັກສິດຂອງປະຊາຊົນລາວ ແລະ ຕ່າງຊາດກໍເຄົາລົບນັບຖືເນາະ. ເຊິ່ງຄວາມສັກສິດໃນທີ່ນີ້ກໍຄືແບບວ່າ ໃຜເນາະທີ່ມີໂປຣເຈັກ ມີຄວາມຄິດທີ່ຈະສ້າງຫຍັງ ຫຼືວ່າຈະເຮັດອັນໃດອັນໜຶ່ງ ກໍຈະມາຂໍພອນ ຂໍກາບໄຫວ້ໃຫ້ປະສົບຜົນສຳເລັດເນາະ ປະມານນີ້ເນາະ. ຫຼືວ່າມີເລື່ອງຕ່າງໆອີ່ຫຍັງ ເຂົາກໍຈະມາກາບໄຫວ້ ມາຂໍພອນໃຫ້ມັນປະສົບຜົນສຳເລັດ ໃຫ້ມັນອຸ່ນໃຈເນາະ ຢູ່ທີ່ພະທາດໂພນເນາະ. ນີ້ປູຈະພາມາເບິ່ງວ່າວິທີການບະ ຫຼືວ່າບົນນັ້ນ ເຂົາເຮັດແນວໃດເນາະ. ດຽວປູຈະພາໄປເບິ່ງເນາະ. ເຊິ່ງຕອນນີ້ປູກໍຢູ່ທີ່ພະທາດໂພນແລ້ວ. ດຽວໄປເບິ່ງ. ຄືພະປະຈຳວັນເກີດເນາະ, ດຽວປູຈະມາໄຫວ້ ແລ້ວກະດຽວເຮົາຈຶ່ງໄປບ່ອນອັນບາເນາະ. ສຳລັບໃຜທີ່ມາບະ ຫຼືວ່າມາບົນຢູ່ນີ້ເນາະ ກໍຈະໃຫ້ຂຽນມາແຕ່ເຮືອນ ຫຼືວ່າຖືບິກມາຂຽນກໍໄດ້. ຖ້າໃຜບໍ່ມີກໍຈະມີອ້າຍເອື້ອຍທີ່ເປັນຊ່າງພາບເນາະ ເພິ່ນຈະຂຽນໃຫ້ ບອກແນະນຳທຸກຢ່າງ ແລ້ວກໍໃຫ້ຄ່າທຳນຽມເພິ່ນເນາະ. ສ່ວນປູ ອັນຖືມາຂຽນເອງເນາະ ກໍຈະຂຽນສິ່ງທີ່ຂໍພອນ ຂໍອະທິຖານຢາກໄດ້ເນາະ ຂຽນໃສ່ ແລ້ວເຮົາກໍຈະໄປບູຊາເອົາເຄື່ອງບະ ຫຼືວ່າເຄື່ອງບົນນັ້ນເນາະ ໄປບູຊາເອົາ ກໍຈະມີເອົາໄປໃຫ້ຄູບາເພິ່ນອະທິຖານຕໍ່ໜ້າພະທາດເນາະ. ແລ້ວດຽວເຮົາຈະພາໄປ ດຽວເຮົາຂຽນລົງກ່ອນເນາະ. ມີບໍ່? ອັນມີແຕ່ໃບດຽວບໍ່? ແລ້ວກໍໄປປົງໃຫ້ເພິ່ນເລີຍບໍ່? ເຈົ້າຂຽນແລ້ວ ໂດຍ ແລ້ວກໍເອົາອັນ ເອົາອັນນີ້ ແລ້ວກໍໃຫ້ເຈົ້າຂຽນນັ້ນ ເຈົ້າແປະໃສ່ໃນຂັນຫັ້ນ ແລ້ວກໍເອົາເງິນໃສ່ປັດໄຈເພິ່ນ ຈະໃສ່ສ່ຳໃດກໍແລ້ວແຕ່ເຈົ້າ ເຈົ້າເອົາກ່ອນເຂົ້າເພິ່ນ ໂດຍ ໂດຍ ເອົາຂຽນຫັ້ນນະ. ນີ້ເຮົາກໍໄປບູຊາເອົາເຄື່ອງບາໄດ້ແລ້ວເນາະ. ນີ້ໜ້າຕາກໍຈະເປັນປະມານນີ້ ເປັນຂັນ ຂັນຫ້າ. ຖ້າໃຜມາແລ້ວບໍ່ຮູ້ຫຍັງກໍຖາມຄົນໃນນີ້ກໍໄດ້ດອກ ເຂົາກໍຍິນດີບອກເນາະ. ມັນບໍ່ຍາກດອກ ມາບາມາບົນຢູ່ນີ້ນະ ເຂົາບອກ. ບູຊາໄດ້ເນາະ ໄດ້ນີ້ ເຮົາກໍຈະເອົາອັນຄຳທີ່ເຮົາບານັ້ນນະ ວາງໃສ່ນີ້ ແລ້ວກໍຈະມີເງິນຄ່າຄາຍໃສ່ໃນນີ້ ພ້ອມກັບເຈ້ຍທີ່ບານະ ແລ້ວເອົາໄປໃຫ້ຍາພໍ່ເພິ່ນສູດ ເພິ່ນອ່ານຕໍ່ໜ້າພະທາດເນາະ. ດຽວເຮົານັ່ງຖ້າກ່ອນ ເຮົາມາຕອນທ່ຽງ ຫຼວງພໍ່ເພິ່ນສັນເຂົ້າເນາະ ເຮົາກໍເຮັດແນວນີ້ນະ ນະຈ໊ະ ແຕ່ເຮົາຈະບໍ່ບອກດອກວ່າເຮົາບາຫຍັງ ນັ່ງຖ້າ. ປະຫວັດພະທາດໂພນແມ່ນທາງເຮົາບໍ່ຮູ້ເນາະ ຖ້າໃຜຢາກຮູ້ກໍໄປເສີດອິນເຕີເນັດເພີ່ມເຕີມເນາະ. ດຽວເຮົາເຫັນເພິ່ນຕິດປ້າຍບອກ ດຽວເຮົາຈະອ່ານໃຫ້ຟັງແບບຄ່າວໆເນາະ. ຖ້າໃຜຢາກຮູ້ລົງເລິກລາຍລະອຽດແມ່ນໄປເສີດເອົານະ ເຮົາບໍ່ຮູ້. ດຽວເຮົາຈະອ່ານຄ່າວໆໃຫ້ເບິ່ງເນາະ. ພະທາດໂພນ ຕັ້ງ ເພາະວ່າພະທາດໂພນເນາະ ແມ່ນສ້າງຄ່າວໆລາວດຽວກັນກັບພະທາດອີນາງ ຄື ພ.ສ. 236 ຈະລຸ້ນເຄົ້າດຽວກັບພະທາດອີນາງ ເຊິ່ງຊົງພະທາດເອງກໍມີຄວາມຄ້າຍກັນ ເພາະວ່າເຮັດໃນ ພ.ສ. ໃກ້ໆກັນເນາະ. ແລ້ວກະມີປີ 22 64 ຕາມໆກັນມາ ຄືເຮັດເຂົ້າ ເຮັດເຂົ້າຈີ່ມາບູຊາ ເຮັດໃຫ້ໄດ້ພາເຂົ້າໃຫ້ຫຍັງຫັ້ນແຫຼະເນາະ ຄືຕາມປະເພນີລາວເຮົາເນາະ. ມາທາດໂພນແມ່ນບໍ່? ໄດ້ມາຂໍແກ້ບາຕໍ່ຜູ້ໃຊ້ຄົນ ເຮົາກໍໄດ້ເປັນເຈົ້າເດີນທາງເລືອກ ຂໍແກ້ບາດ້ວຍຄົນແຕ່ລະຄົນເປັນຕົ້ນ ມີຂັນບານຳຢູ່ບໍ່? ມັນມືດບໍ່? ບາແລ້ວແລ້ວເນາະ ເຮົາຈະໄປໄຫວ້ພະທາດເນາະ ເຊິ່ງຂັ້ນຕອນການບາກໍງ່າຍໆ ພຽງແຕ່ເອົາຂັນທີ່ເຮົາໄປບູຊານັ້ນ ເອົາໄປໃຫ້ພະຄູເພິ່ນສວດແລ້ວກະແລ້ວແຫຼະ ບໍ່ໄດ້ຍາກຫຍັງເລີຍ. ແຕ່ສຳຄັນຄືມາບາແລ້ວຢ່າລືມມາແກ້ບານະຈ໊ະ. ຕອນນີ້ເຮົາຈະໄປໄຫວ້ພະທາດເນາະ. ບໍ່ໄດ້ມີບ່ອນໄປ ເອີ ເຮັດຈັ່ງໃດ? ພັກແລ້ວກໍນອນບໍ? ພັກແລ້ວກໍນອນ ທຸກອາທິດ ທຸກເທື່ອ ບໍ່ພັກ ບໍ່ໄດ້ໄປ ແຕ່ວ່າຍາມຊິໄປ ຈະເປັນຈັ່ງໃດ? ຕະຫຼອດ.